ສະບາຍດີປີໃໝ່ທຸກຄົນ. ສຳລັບຄລິບນີ້ເອົາພາບບັນຍາກາດການເດີນທາງໄປທ່ຽວຮ່າໂນ້ຍໃນຊ່ວງທ້າຍປີມາໃຫ້ທຸກຄົນເບິ່ງ. ເຊິ່ງເຮົາເດີນທາງຈາກສະໜາມບິນສຸວັນນະພູມ ຈາກກຸງເທບໄປຍັງຮ່າໂນ້ຍ ໃຊ້ເວລາປະມານ 2 ຊົ່ວໂມງເນາະທຸກຄົນ. ຄືທຣິບນີ້ເປັນທຣິບທີ່ບໍ່ໄດ້ມີການວາງແຜນລ່ວງໜ້າເລີຍ. ຕອນແລກວ່າຈະຫຼິ້ນຢູ່ກຸງເທບເນາະ, ແຕ່ວ່າເນື່ອງຈາກອາກາດຮ້ອນ ແລ້ວສ່ວນໂຕບໍ່ຄ່ອຍມັກອາກາດຮ້ອນປານໃດ, ກໍເລີຍຢາກຈະໄປສຳຜັດອາກາດຄ່ອນຂ້າງເຢັນໆ. ກໍເລີຍວ່າ ໂອເຄ ຮ່າໂນ້ຍກໍເປັນທາງເລືອກທີ່ດີ ເພາະວ່າເຮົາເຄີຍມາເທື່ອໜຶ່ງ ແລ້ວຮູ້ສຶກວ່າຕິດໃຈເນາະ, ຕິດໃຈກັບບັນຍາກາດ, ຕິດໃຈກັບອາກາດ ແລ້ວກະໄລຟ໌ສະໄຕຢູ່ທີ່ຮ່າໂນ້ຍ. ເຊິ່ງວ່າເຮົາມາກໍມີໝູ່ຈາກຫວຽດນາມເນາະ, ເປັນເພື່ອນຮ່ວມງານເກົ່າ, ເພິ່ນກະພາມາຍ່າງຢູ່ໂອຄວາເຕີ ກໍຈະເປັນແຫຼ່ງທ່ອງທ່ຽວຂອງຮ່າໂນ້ຍເລີຍ. ຄືຖ້າຜູ້ໃດທີ່ວ່າມັກສິລະປະ, ມັກແບບເຄັລເຈີອີ່ຫຍັງແບບຊີ້ນະເນາະ, ຮ່າໂນ້ຍກໍຄືເປັນທາງເລືອກທີ່ດີເລີຍ. ເປັນເມືອງໃຫຍ່ທີ່ຄົນຫຼາຍ, ແຕ່ກໍບໍ່ໄດ້ຮູ້ສຶກແບບວ່າບີຊີຫຼາຍພໍປານໃດຫັ້ນນະເນາະທຸກຄົນ. ອາກາດກໍດີ, ອາຫານກໍແຊບ, ແລ້ວກໍຮ້ານກາເຟຫຼາຍແຮງ, ໂດຍສະເພາະຖ້າຜູ້ໃດທີ່ວ່າເປັນຄໍກາເຟຄືເຮົາຈັ່ງຊີ້ເນາະ, ຮ່າໂນ້ຍກໍຄືເປັນທາງເລືອກທີ່ດີເລີຍ. ແລ້ວໝູ່ເພິ່ນກໍພາມາກິນນີ້ເລີຍທຸກຄົນ, ເປັນຕົ້ມຫອຍເນາະ, ກໍຈະເປັນແບບໂລໂຄແຮງເນາະທຸກຄົນ, ແຊບແຮງ. ແລະນີ້ກໍຄືພາບບັນຍາກາດຂອງໃນເມືອງຮ່າໂນ້ຍເນາະທຸກຄົນ. ນີ້ກໍເປັນໜຶ່ງໃນຈຸດໄຮໄລ ແລ້ວກໍຕົບທ້າຍດ້ວຍອາຫານຫວຽດນາມແບບຊີ້ທຸກຄົນ. ອັນນີ້ກໍຜ່ານໄປແລ້ວໜຶ່ງມື້ກັບທຣິບຢູ່ຫວຽດນາມ. ດຽວເຮົາມາເຈີກັນໃນອີພີຕໍ່ໄປ ໃນອີກຄລິບໜ້າ. ຂອບໃຈສຳລັບການຮັບຊົມ ແລະກໍຕິດຕາມ. ບາຍບາຍ.